ໃນວັນທີ 15 ກໍລະກົດ 2026 ຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບແຜນການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ແລະ ວາງທິດທາງແຜນການປະຈຳປີ 2026 ໂດຍການເປັນປະທານຂອງທ່ານ ສີລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ປະທານຄະນະກຳມະການປົກຄອງເມືອງ ແລະ ຄະນະກຳມະການຄຸ້ມຄອງໄພພິບັດນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ສາລະພິດ ສູນວໍລະວົງ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມນະຄອນຫຼວງວຽງຈັນ, ຮອງປະທານຜູ້ປະຈຳການຄຸ້ມຄອງໄພພິບັດທົ່ວນະຄອນຫຼວງວຽງຈັນ ໄດ້ລາຍງານການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2025 ພ້ອມທັງກຳນົດທິດທາງແຜນການປະຈຳປີ 2026. ໃນ 1 ປີທີ່ຜ່ານມາ, ນະຄອນຫຼວງວຽງຈັນໄດ້ມີເຫດການລົມພາຍຸພັດ, ນ້ຳຖ້ວມ ແລະ ໄຟໄໝ້ເກີດຂຶ້ນທັງໝົດ 29 ຄັ້ງ, ຜົນກະທົບຢູ່ທັງໝົດເກົ້າເມືອງ, ສົ່ງຜົນກະທົບໂດຍກົງຕໍ່ປະຊາຊົນຈຳນວນ 1,280 ຄອບຄົວ, ມີສະມາຊິກໃນຄອບຄົວໄດ້ຮັບຜົນກະທົບ 5,407 ຄົນ, ຍິງ 2,773 ຄົນ, ເສຍຊີວິດສອງຄົນ, ເຮືອນຖືກເສຍຫາຍບາງສ່ວນ 58 ຫຼັງ, ເສຍຫາຍ 100 ສ່ວນຮ້ອຍ 30 ຫຼັງ. ນອກນັ້ນ, ຍັງສົ່ງຜົນກະທົບຕໍ່ພື້ນຖານໂຄງລ່າງ, ເສັ້ນທາງຊອຍ 20 ເສັ້ນ, ຂົວໜຶ່ງແຫ່ງ, ເນື້ອທີ່ທຳການຜະລິດຖືກຜົນກະທົບ 936.8 ເຮັກຕາ, ສັດລ້ຽງຖືກເສຍຫາຍ 2,289,600 ໂຕ, ຊົນລະປະທານຖືກຜົນກະທົບສອງແຫ່ງ, ໂຮງຮຽນຖືກກະທົບໜຶ່ງແຫ່ງ, ວິດຖ່າຍ 612 ໜ່ວຍ, ນ້ຳສ້າງ, ນ້ຳບາດານ 432 ບໍ່, ລວມມູນຄ່າເສຍຫາຍທັງໝົດມູນຄ່າ 40 ຕື້ກວ່າກີບ. ສ່ວນທິດທາງແຜນການໃນປີ 2026 ແມ່ນຈະໄດ້ມີການສຸມໃສ່ວຽກງານແຕ່ລະດ້ານ, ໂດຍສະເພາະວຽກງານການປ້ອງກັນໄພພິບັດ, ເປັນຕົ້ນກຳນົດເຂດຄວາມສ່ຽງທີ່ຈະເກີດໄພພິບັດນ້ຳຖ້ວມ, ລົມພາຍຸພັດ ແລະ ອັກຄີໄພ ຢູ່ໃນ 358 ບ້ານ, ເຂດນ້ຳຖ້ວມ ແລະ ນ້ຳຖ້ວມຂັງໃນ 174 ບ້ານ, ເຂດທີ່ມີຄວາມສ່ຽງຈະເກີດອັກຄີໄພໄຟໄໝ້ 106 ບ້ານ ແລະ ເຂດມີຄວາມສ່ຽງຈາກລົມພາຍຸພັດ 115 ບ້ານ ແລະ ອື່ນໆ. ພ້ອມດຽວກັນນີ້, ໃນກອງປະຊຸມຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຄຸ້ມຄອງໄພພິບັດຂັ້ນນະຄອນຫຼວງວຽງຈັນ ສະບັບເລກທີ 467/ຄປນວ ເພື່ອສືບຕໍ່ນຳພາຊີ້ນຳວຽກງານດັ່ງກ່າວໃຫ້ມີຜົນສຳເລັດ, ພ້ອມທັງຮັບປະກັນການປະກອບຄຳຄິດຄຳເຫັນຈາກແຕ່ລະພາກສ່ວນ. ໃນໂອກາດນີ້, ທ່ານ ສີລິລາດ ທົງສິນທອງເພັງ ກໍໄດ້ເນັ້ນໃຫ້ບັນດາພາກສ່ວນທີ່ກ່ຽວຂ້ອງສືບຕໍ່ເອົາໃຈໃສ່ວຽກງານຄຸ້ມຄອງໄພພິບັດຢ່າງເປັນລະບົບ, ເພີ່ມທະວີການກຽມພ້ອມ, ປັບປຸງການປະສານງານ ແລະ ການແລກປ່ຽນຂໍ້ມູນ, ພ້ອມທັງໄດ້ສຸມໃສ່ໃນການລົງຕິດຕາມສະຖານະການຢູ່ພື້ນທີ່ ເພື່ອໃຫ້ການແກ້ໄຂໄພພິບັດ ແລະ ການຊ່ວຍເຫຼືອປະຊາຊົນສາມາດດຳເນີນໄປໄດ້ຢ່າງວ່ອງໄວ, ທັນການ ແລະ ມີປະສິດທິຜົນ.